ເຮົາຊິແລ່ນແນວໃດໃຫ້ຮ່າງກາຍເຮົານີ້ນະ ຫຼືວ່າສຸຂະພາບເຮົານີ້ແລ່ນໄດ້ຈົນແບບຊິສິ້ນອາຍຸໄຂເຮົານີ້ນະ ເຮົາສາມາດເຮັດໄດ້ບໍ່ ໃນມະນຸດໜຶ່ງຄົນໜຶ່ງຄັ້ງໃນຊີວິດນີ້ນະ? ໂຕນີ້ມັນ ຖາມເລື່ອງແລ່ນນີ້ ມັນຫາກະມາເປັນກະແສເນາະ. ຖາມວ່າກ່ອນໜ້ານີ້ມີຄົນແລ່ນບໍ່? ມີ, ແຕ່ວ່າເຮົາຍັງບໍ່ທັນພິສູດໄດ້ວ່າ ຜູ້ນີ້ລາວເລີ່ມແລ່ນຕອນອາຍຸຈັກປີ ແລະ ນະ ປັດຈຸບັນນີ້ລາວແລ່ນມາ 50 60 ຫຼືວ່າ 70 ປີ ລາວກໍຍັງແລ່ນຢູ່. ແຕ່ວ່າມັນເຮັດໄດ້ ເຮັດໄດ້ຢູ່ບ່ອນໃດ? ບໍ່ແມ່ນແຕ່ວ່າສະເພາະແລ່ນເດ້, ປັດໄຈອ້ອມຂ້າງ ການກິນຂອງເຮົາເດເປັນແນວໃດ, ການນອນຂອງເຮົາເດເປັນແນວໃດ, ການແລ່ນຂອງເຮົາເດ. ເພາະວ່າການແລ່ນນີ້ ເຂົາເອີ້ນການອອກກຳລັງກາຍເນາະ. ໂດຍ ຄັນເຮົາໄປຫັກໂຫມ ຫຼືວ່າໄປແລ່ນໜັກຊ່ວງໃດຊ່ວງໜຶ່ງຫັ້ນນະ ເຂົາເອີ້ນວ່າມັນບໍ່ມີຄວາມສະຖຽນ, ບໍ່ມີຄວາມແບບວ່າຂຶ້ນສູງໂພດ ລົງຕ່ຳໂພດຊີ້ນະ. ໃຫ້ມັນມີຄວາມສະໝ່ຳສະເໝີຊີ້ນະ. ໂອກາດທີ່ວ່າຈະເຮັດໃຫ້ເຮົາແລ່ນແບບມີຄວາມຍືນຍົງ ເຂົາຈະເອີ້ນເນາະ, ຍືນຍົງ ໂດຍ ກໍຄືຫຼາຍໆປີໄປ ເຂົາເອີ້ນຄວາມຍືນຍົງ. ໂດຍ ເຮົາຢູ່ກັບການແລ່ນໄປຕະຫຼອດ ຕະຫຼອດຊີບ ເຂົາເຈົ້າເອີ້ນວ່າ. ເພາະວ່າການແລ່ນນີ້ມັນກໍເປັນການສ້າງກ້າມເນື້ອອັນໜຶ່ງໃຫ້ເຮົາເນາະ. ໂດຍ ເພາະວ່າແນ່ນອນແຫຼະວ່າຕອນເຮົາອາຍຸຍັງນ້ອຍນີ້ ເຮົາມີກ້າມເນື້ອຫຼາຍຢູ່, ແຕ່ວ່າດົນໆໄປແລ້ວ ເຂົາເຈົ້າເອີ້ນ ເຮົາເລີ່ມເຂົ້າອາຍຸ 30-40 ປີ 50 ປີໄປແລ້ວ ກ້າມເນື້ອເຮົາມັນກໍຄ່ອຍໆຖົດຖອຍລົງ, ບໍ່ແຂງແຮງຄືຕອນອາຍຸຍັງນ້ອຍແລ້ວ. ແຕ່ວ່າທັງນີ້ທັງນັ້ນກໍຄືເຮົາຝຶກ ກໍຄືເຮົາແລ່ນຫັ້ນແຫຼະ ເປັນການ ບໍ່ເຖິງຂັ້ນວ່າເພີ່ມກ້າມເນື້ອ ແຕ່ວ່າເປັນການຮັກສາກ້າມເນື້ອຮ່າງກາຍຂອງເຮົາໃຫ້ມັນແຂງແຮງ. ຕົວຢ່າງ ຄົນອາຍຸ 80 ປີທີ່ລາວຍັງແລ່ນໄດ້ຢູ່ ກັບ ໂດຍ ຄົນທີ່ອາຍຸ 80 ປີທີ່ລາວບໍ່ໄດ້ອອກກຳລັງກາຍເລີຍນີ້ນະ ເຮົາຊິລຸກຫັ້ນນະ ຄົນ 80 ປີທີ່ບໍ່ໄດ້ອອກກຳລັງກາຍເລີຍ ເວລາລາວຊິລຸກ ລາວເອົາມືຄ້ຳໄດ້ ໂອ້ຍ ໂອ້ຍ ໄດ້ຕອນຊິລຸກນະ. ແຕ່ວ່າຄົນທີ່ແລ່ນນີ້ ເຂົາເຈົ້າແຂງແຮງ ກ້າມເນື້ອຂາເຂົາເຈົ້າແຂງແຮງ ແຂງແຮງເບິດທົ່ວຮ່າງກາຍນະ. ໂດຍ ເວລາເຂົາເຈົ້າລຸກ ເຂົາເຈົ້າລຸກແບບສະບາຍເລີຍ ລຸກແບບມີຄວາມໝັ້ນໃຈ ເພາະວ່າຫຍັງ? ລາວມີຄວາມແຂງແຮງ. ໂດຍ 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 ຂາ ກ້າມເນື້ອໄດ້ຖືກໃຊ້ງານຕະຫຼອດ. ແມ່ນ ມັນເປັນການຝຶກ ຝຶກຢູ່ຕະຫຼອດກ້າມເນື້ອ. ແມ່ນຢູ່ວ່າເຮົາອາຍຸຫຼາຍໄປແລ້ວ ຄວາມແຂງແຮງຂອງກ້າມເນື້ອເຮົາມັນຊິຖົດຖອຍ, ແຕ່ວ່າ ໂດຍ ທັງນີ້ທັງນັ້ນ ເຮົາຝຶກໃຫ້ມັນເສື່ອມສະພາບຊ້າລົງເທົ່າທີ່ຈະຊ້າໄດ້ຫັ້ນນະ. ກໍເປັນການແລ່ນ ເອີ້ນການແລ່ນແບບມີຄວາມຍືນຍົງ ໂດຍ ແລະ ຮັກສາຕົວເອງນຳໃດ໋. ບໍ່ແມ່ນເຮົາຊິມີແຕ່ແລ່ນ ແລ່ນ ແລ່ນ ກິນເຮົາກໍຕ້ອງໄດ້ບຳລຸງຕົວເອງນຳ ເພາະວ່າກ້າມເນື້ອ ເຂົາເຈົ້າເອີ້ນຫຍັງ ມັນຕ້ອງການໂປຣຕີນເນາະ ອາຫານຄົບຫ້າ ໂດຍ ໝູ່ ມັນຈັ່ງຊິໄດ້ສຳພັນກັນ ມັນຊິຢູ່ນຳກັນໄປດົນໆຫັ້ນນະ. ມັນປະສານງານກັນ. ສະແດງວ່າ ໂດຍ ເຮົາຕ້ອງເຮັດທັງສອງຢ່າງນີ້ໃຫ້ມັນ ແມ່ນ ສຳພັນກັນ ມັນບໍ່ໄດ້ໝາຍຄວາມວ່າຊິເຮັດດ້ານໃດດ້ານໜຶ່ງ ແມ່ນ ສຸດໂຕ່ງຈົນເກີນໄປ ບໍ່ໃຫ້ມັນໜັກຂ້າງໃດຂ້າງໜຶ່ງ. ກິນເດ ພັກຜ່ອນເດ ສຸຂະພາບຈິດກໍມີສ່ວນສຳຄັນເດ. ເພາະວ່າຄັນເຮົາແລ່ນໄປເລື້ອຍໆເນາະ ມັນກໍຊິມີຈຸດທີ່ແບບວ່າເຮົາເບື່ອນະ. ມັນຊິມີ ແລ້ວເຮົາຊິມີວິທີແກ້ໄຂແນວໃດກັບຄວາມຮູ້ສຶກແນວນີ້ ເຂົາຈະເອີ້ນເບິດໄຟບໍ ຊີ້ນະ. ເຮົາຕ້ອງໄດ້ສ້າງເປົ້າໝາຍໃນໄລຍະຍາວໃຫ້ຕົວເອງ. ຄັນເຮົາຍັງແຂງແຮງຢູ່ ໂອກາດທີ່ເຮົາຈະແລ່ນຢູ່ກໍມີສູງ. ແຕ່ວ່າຄັນແລ່ນໆໄປແລ້ວ ແລ້ວເຮົາເຈັບເປັນອີ່ຫຍັງບໍ່ນະ ໂດຍ ຫຼືວ່າເຈັບເປັນມາຈາກການແລ່ນ ໂດຍ ໂອກາດທີ່ເຮົາຈະແບບວ່າ ເຮົາບໍ່ແລ່ນແລ້ວເນາະ ເຮົາຢ້ານ ມັນເປັນຈິດອັນໜຶ່ງທີ່ຝັງໃນຕົວ ຄັນເຮົາແລ່ນເຮົາຊິເປັນອີກໄດ໋ຊີ້ນະ. ໂດຍ ກໍສະແດງວ່າແບບບາງຄົນກໍອາດຈະແບບວ່າແລ່ນຢ່າງດຽວ ແຕ່ບໍ່ເຕີມ ແມ່ນ ໂປຣຕີນ ບໍ່ເຕີມ ແມ່ນ ຄຸນປະໂຫຍດເຂົ້າໄປໃຫ້ ແມ່ນ ມັນໄປເສີມສ້າງຮ່າງກາຍ ໃຊ້ຢ່າງດຽວ. ແມ່ນ ຄ້າຍໆວ່າແລ່ນຕະຫຼອດຊີບ ແລ່ນຕະຫຼອດຊີບ ກໍຄືມີອີກອັນໜຶ່ງທີ່ເຂົາເຈົ້າເວົ້າ longevity ເນາະ ກໍຄືສາດຂອງອາຍຸຍືນ ສາດການໃຊ້ຊີວິດແບບອາຍຸຍືນ. ຊ່ວງນີ້ ແມ່ນ ກຳລັງມາແຮງ ແມ່ນ ເນາະ ກຳລັງມາແຮງ. Longevity ນີ້ ຄັນເຮົາເວົ້າລວມກັນທົ່ວໄປກໍຄືເປັນທຳມະດາເລີຍເດ ເຮົາກິນອາຫານຕົ້ນທາງ ນອນໃຫ້ພຽງພໍ ອອກກຳລັງກາຍສະໝ່ຳສະເໝີຊີ້ນະ ໄປໄດ້ ໄປໄດ້ແບບ ໄປໄດ້ຂອງມັນເລີຍແຫຼະ. ບໍ່ມີຫຍັງຫຍຸ້ງຍາກ longevity ກໍຄືອາຫານຕົ້ນທາງແມ່ນຫຍັງ ຜັກມາກໍໃຫ້ຮູ້ວ່າແມ່ນຜັກ ເອົາມາໜຶ້ງກິນເນາະ ບໍ່ແມ່ນອາຫານແປຮູບຫັ້ນນະ. ກໍຖາມວ່າອາຫານແປຮູບກິນໄດ້ບໍ່? ກິນໄດ້ ແຕ່ວ່າດົນໆກິນເທື່ອໜຶ່ງກິນໄດ້ ແຕ່ວ່າຄວາມຖີ່ໃນການກິນກໍຍາວອອກໄປ ຈະກິນໂຕທີ່ແບບວ່າມັນສົດໃໝ່ມາ ໂດຍ ກໍຄືທີ່ເຮົາມີເຫັນຕາມບ້ານເຮົາ ເປັນຜັກປອດສານພິດ ອໍແກນິກຫຍັງຕ່າງໆຫັ້ນນະ. ໂດຍ ກິນງ່າຍໆ ກິນງ່າຍຢູ່ງ່າຍແຫຼະ ອັນນີ້ແຫຼະເຈົ້າ longevity ຂອງແທ້. ກິນໄດ້ເນາະ ບໍ່ໄດ້ໝາຍຄວາມວ່າຫ້າມ ແຕ່ວ່າ ແມ່ນ ກິນໃນປະລິມານທີ່ຮ່າງກາຍເຮົາສາມາດຂັບຖ່າຍອອກໄດ້. ແມ່ນ ສະແດງວ່າເຮົາຕ້ອງສ້າງ passion ໃຫ້ຕົວເອງ ເຮົາຕ້ອງມີ passion ໃຫ້ຕົວເອງ. ແມ່ນ ຄືໂຕເລດແກ້ວເອງນີ້ນະ ແມ່ນຢູ່ວ່າເປັນນັກກິລາທີມຊາດ ມັນກໍຊິມີຊ່ວງທີ່ແບບວ່າເຮົາຊ້ອມໜັກເກີນໄປນະ. ໂດຍ. ແຕ່ວ່າເຮົາມີເປົ້າໝາຍໄລຍະຍາວ ກໍຄືຫຼັງຈາກທີ່ເຮົາຣີທາຍຈາກການຮັບໃຊ້ຊາດ ກໍຄືບໍ່ໄດ້ເປັນທີມຊາດແລ້ວ ກໍຍັງຈະສືບຕໍ່ແລ່ນຢູ່. ສືບຕໍ່ແລ່ນຢູ່. ເພາະວ່າຍັງມັກຮັກໃນການອອກກຳລັງກາຍ ກໍຄືມັນສົ່ງຜົນຕໍ່ກັບຕົວເອງນີ້ແຫຼະ ໃຫ້ເຮັດໃຫ້ຕົວເອງຮ່າງກາຍແຂງແຮງ. ໂດຍ. ແມ່ນໆ ຄືເກມເອງກໍຕັ້ງເປົ້າໝາຍໃຫ້ຕົວເອງເນາະ ຄື ໂດຍ. ອາຍຸ 90 ປີຍັງຕ້ອງແລ່ນໄດ້ຢູ່. ແມ່ນ. ແມ່ນ ມັນກໍຊິເປັນແບບເປົ້າໝາຍໂກໄລຍະຍາວຂອງເຮົາ ມັນກໍຊິເຮັດໃຫ້ເຮົາແບບສາມາດແລ່ນໄດ້ຕະຫຼອດ ເຮົາບໍ່ໄດ້ມີຄວາມແບບວ່າເມື່ອຍ ຫຼືວ່າເບີນເອົາກັບມັນວ່າ ເອີຍ ບໍ່ຢາກແລ່ນແລ້ວຫັ້ນນະ.